ລາຂ້ອຍຢາກເສຍນັ້ນອັນນີ້ ຂ້ອຍຊິຫຍັບໄປໄກໆແຫຼະ ຂ້ອຍຢາກຕົດໃສ່ກໍຍາກ ຢາກຕົດໃສ່ກໍຍາກ ໂອ້ຍເນາະ ຕາກຟ້າຕາກຝົນມາແຕ່ໃສ? ໂດຍ ສະບາຍດີ ສະບາຍດີ ໂດຍ ໂອ້ຍ ຝົນຕົກ ຝົນຕົກຍັງອັນ ມາໄດ້ເສີຍລົດກໍເດີ ໂດຍ ມາແຕ່ໃສນ້ອງຊາຍ? ນີ້ຢູ່ເຮືອນໃກ້ໆ ໄປເຮືອນໄອ້ນ້ອງກັນ ເພິ່ນວ່າເອົາແຮງຫຍັງກໍ ແຮງຕັດຫຍ້າຊັ້ນບໍ່? ບໍ່ ເຂົາເວົ້າເລື່ອງແຮງກັນ ອໍ ເລື່ອງແຮງ ຊ່ອຍແຮງຕັດຫຍ້ານີ້ບໍ່? ຫຍ້າສວນນີ້ບໍ່? ໂດຍ ກັບເວົ້າເລື່ອງຜິດຖຽງກັນ ໃຜຜິດຖຽງກັນອີກບາດນີ້? ຈັກແລ້ວ ໂອ້ຍ ແລ້ວກັນພີ່ນ້ອງເນາະ ອ້າຍກຳລັງຊິອອກໄປເມື່ອກີ້ນີ້ເນາະ ໂດຍ ໂຕກຳລັງລຸກຂຶ້ນມາໃສ່ເສື້ອ ເອົ້າ ເນາະ ເປັນໃດ? ອ້າວ ລັກຮົ້ວຄືມາອັນກົ້ນອອກເບິດຫັ້ນນະ? ກົ້ນອອກແລ້ວ ແບບດິນເຂົາເດ້ ອໍ ດິນເພິ່ນ ເພິ່ນບໍ່ໃຫ້ປູກບໍ່ເນາະ? ເອີ ຂ້ອຍຢາກປູກຜັກເພິ່ນບໍ່ໃຫ້ເດ້ ອໍ ເພິ່ນບໍ່ໃຫ້ປູກ ໂດຍ ຂ້ອຍເລີຍກົ້ນອອກ ຂອງເຈົ້າມີຮອດແຕ່ກົກກ້ວຍນີ້ບໍ່? ໂດຍ ກົກກ້ວຍກັບກົກໝາກມ່ວງຫັ້ນບໍ່? ບໍ່ ບ່ອນນີ້ລະ ບ່ອນຄຸມເຮົາ ຖາມລາວກ່ອນວ່າໃຫ້ປູກບໍ່ໄດ້ ບໍ່ຢາກຜິດຖຽງກັນ ເອີ ແມ່ນແລ້ວເນາະ ເນາະ ເຮົາຖາມລາວກ່ອນ ໃຫ້ມັນຫຼັກ ເຮົາຖອດເສົາ ເອີ ບໍ່ຢາກຜິດຖຽງກັນ ເຢັນເດີ ແມ່ນແຫຼະ ເອີ ຕ້ອງຖາມເຈົ້າຂອງທີ່ເພິ່ນກ່ອນ ໂດຍ ເນາະ ເປີດຄລິບເປີດພາບມາກະຢູ່ບ້ານຊ່ອງຂອງນ້ອງຊອນພີ່ນ້ອງເນາະ ຟ້າຝົນກະຕົກ ໂອ້ຍ ຊ່າງເປັນແທ້ລະບາດນີ້ພີ່ນ້ອງເນາະ ໄປໃສກະບໍ່ໄດ້ເນາະ ໂອ້ ທ່ຽງຢູ່ໄດ໋ນີ້ເນາະ ເຮົາກະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ຟ້າຝົນບໍ່ເປັນໃຈປານໃດເນາະ ເຂົ້າສູ່ໜ້າໜາວແລ້ວ ເພາະວ່າຍັງຝົນຕົກຢູ່ ບໍ່ນ້ອງຊອນ? ໂອ້ ສະບາຍດີ ກິນເຂົ້າແລ້ວບໍ່ເນາະ? ກິນແລ້ວ ໄດ້ຫຍັງກິນເຂົ້າ? ກິນເຂົ້າຢູ່ເຮືອນລາວ ກິນເຂົ້າຢູ່ເຮືອນພີ່ນ້ອງພຸ້ນເນາະ ໂດຍ ເອີ ໃສອັນມາເບິ່ງເດີ ເພິ່ນຄືວ່າແນວໃດນ້ອງນີ້ ອັນເປັນດິນເພິ່ນເນາະ ໂດຍ ເອີ ເພິ່ນບໍ່ໃຫ້ປູກນີ້ແຫຼະເນາະ ຂ້ອຍກະຢາກຊິປູກຜັກ ຂໍແລ້ວ ແຕ່ລາວ ຕະບິດລາວໃຫ້ປູກ ແຕ່ລາວບໍ່ໃຫ້ ເລີຍເຮົາຖອດຄືນອີກ ເພິ່ນບໍ່ໃຫ້ກະຢ່າແລ້ວເນາະ ໂດຍ ເຮົາຂຸດບ່ອນນີ້ອີກເດ້ ແລ້ວກໍບ່ອນນີ້ ເອີ ຂອງເຈົ້ານີ້ຮອດແຕ່ນີ້ ໂດຍ ແຕ່ຫັ້ນ ແຕ່ເຮົາຂໍໜ້ອຍດຽວນີ້ ເຮົາວ່າເຮົາຊິຂໍປູກຜັກຊື່ໆ ຢ່າແລ້ວ ບໍ່ຕ້ອງປູກຂອງເພິ່ນດອກນີ້ ເອົາຂອງເຮົານີ້ ເອົາສ່ຳຂອງເຮົານີ້ ໂດຍ ແຕ່ລາວກໍບໍ່ໃຫ້ ແຕ່ເຮົາຖອດຄືນ ຫຼັກກັບຫຼັກເຮົາຝັງນີ້ ເຮົາຖອດໝົດແລ້ວ ເອີ ຫຼັກທີ່ເຮົາຝັງເມື່ອວານນີ້ນັ້ນ ໂດຍ ເອີ ບໍ່ເປັນຫຍັງ ເຮົາຝັງແຕ່ສ່ຳເຂດແດນຂອງເຮົາກໍພໍ ໂດຍ ບໍ່ຢາກຜິດຖຽງກັນ ເອີ ຜິດກັນແລ້ວມັນຊິໄດ້ຫຍັງ ເອີ ເນາະ ຂໍກໍຂໍແລ້ວເດ້ ແຕ່ ເພິ່ນບໍ່ໃຫ້ແລ້ວກໍຢ່າແລ້ວ ໄປເຂົ້າຮົ່ມຈົນເປັນໄຂ້ເດ້ນີ້ ໂດຍ ຕະບິດຫັ້ນໃຫ້ ດຽວນີ້ບໍ່ໃຫ້ອີກ ດຽວນີ້ບໍ່ໃຫ້ແລ້ວ ໂດຍ ເອີ ໂຕ ບໍ່ເປັນຫຍັງເນາະ ຢາກນອນບໍ່? ບໍ່ ຄືວ່າເຫັນມັນອັນ ຕັດຄລິບຕັດຊ່ອງ ພໍໄດ້ພັກຜ່ອນ ຕັດຄລິບຕັດຊ່ອງສະບາຍ ເອີ ນ້ຳກໍບໍ່ມາເລີຍຫວາ ນ້ຳບໍ່ມາເລີຍບໍ່ນ້ອງ? ໂດຍ ແຕ່ມື້ວານນີ້ ເອີ ມື້ນີ້ໄວລຸ້ນລືມເກັບບ່ອນນອນເດ້ ມື້ນີ້ໄວລຸ້ນນີ້ ໂດຍ ເອີ ຕື່ນເຊົ້າມາແລ້ວໄປໂລດນານີ້ເນາະ ໂດຍ ໄປຢູ່ເຮືອນໝູ່ ເອີ ເວົ້າເລື່ອງວຽກ ເອົາ ຮ້ອນໆ ນີ້ຊິນັ່ງສົດກາແຟຈັກບາດກ່ອນນະ ເອີ ຝົນຕົກເດ້ພີ່ນ້ອງເນາະ ມື້ນີ້ ໂອ້ຍ ແລ້ວກັນ ເບິ່ງເນາະ ນີ້ໆໆ ເອົາ ໂອ້ຍ ໂອ້ໂຫ ຕົກ ນ້ອງຊອນເອີຍ ເອີຍ ຕົກຈ້ອຍ ດີແຕ່ມັນຍັງຢູ່ໃນຖົງ ເອົານີ້ ໃຫ້ເອົາຈອກມາບາດນີ້ ນີ້ພີ່ນ້ອງເນາະ ມື້ນັ້ນກິນແລ້ວບໍ່ມີຈອກ ເລີຍຕັດຂວດເອົາ ອັນຕະລາຍຢູ່ພີ່ນ້ອງເນາະ ຕ້ອງລ້າງກ່ອນນ້ອງຊາຍ ເດີ ຂີ້ນອນຂີ້ນິນ ຮະ ລ້າງກ່ອນມາ ອູ້ ສະອາດແລ້ວເນາະ ລ້າງໄດ້ສະອາດ ລ້າງກ່ອນໄດ້ພີ່ນ້ອງເນາະ ເອີ ເອົາໄປ າຈີ່ຄືເກົ່າພີ່ນ້ອງເນາະ ມື້ວານນີ້ກິນແລ້ວກໍຕິດໃຈ ປາຈີ່ປາເຕ້ ໃຜເຫັນຢູ່ບໍ່ປ້າລຸງ FC ມື້ວານນີ້ທາງ ມີສາວໆມາຫຼິ້ນມາແອ່ນນຳນ້ອງຊອນພີ່ນ້ອງເນາະ ເປັນໝູ່ຄູ່ນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ ໃຄກວ່າຢູ່ຄົນດຽວເດ້ພີ່ນ້ອງເນາະ. ໃຈຫຼາຍໆ ຊື້ຈອກມາໃຫ້ອ້າຍ ຂອບໃຈຫຼາຍໆ. ໂດຍ ບໍ່ເປັນຫຍັງ ເອົາໄວ້ໃຊ້ນຳກັນຫັ້ນລະ. ໂດຍ. ນີ້ ປາຈີ່ວານນີ້ກິນຄືວ່າແຊບເນາະ. ໂດຍ ກິນ ໃສ່ໄດ້ພີ່ນ້ອງເນາະ ເອົາ ມັນໜາວເດີມື້ນີ້ ຝົນຕົກ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ກິນຢູ່ເຮືອນອັນພີ່ນ້ອງແມ່ນບໍ່? ໂດຍ ກິນໜໍ່ໄມ້ ແກງໜໍ່ໄມ້ ກິນໜໍ່ໄມ້ ກິນອາບັງເນາະ. ໂດຍ. ນີ້ ນີ້ ທາງຕູ້ພໍ່ເພິ່ນໄປໃສເດເນາະ ເຊົ້ານີ້ເຫັນຢູ່. ໄປພຸ້ນ ໄປເຮືອນອ້າຍນ້ອງ. ກິນເຄັມຫຼາຍກໍບໍ່ດີພີ່ນ້ອງເນາະ. ມັນກິນເຂົ້າບໍ່ໄດ້ ຝົນຕົກມື້ນີ້ ແປກແຮງແທ້. ໂອ້ ມັນລວກຂາເດ້. ບໍ່ ວ່າກົດຖືກຈໍລວກຫົວເຂົ່າ ບໍ່ ບັດໄປຂ້ອຍ. ເພິ່ນບໍ່ໃຫ້ອັນນັ້ນເນາະ ເພິ່ນບໍ່ໃຫ້ປູກເນາະ ໃນຫັ້ນເນາະ ເຂົາບໍ່ປູກໜ້າບ້ານເນາະ. ໂຕໃດ ໜ້າໃດ ໜ້າບ້ານ. ແມ່ນ ຢ້ານລົດຂຸດເດ້ ລົດຂຸດແຄມຄອງເດ້. ອໍ ລົດຂຸດຄອງ. ໂດຍ. ໂອ້ຍ ບໍ່ໄດ້ນີ້ນະ ໃນຫວ່າງຫຼັງຄົວເຈົ້ານີ້ປູກບໍ່ໄດ້ບໍ່? ໜ້ອຍດຽວຫັ້ນ ຂ້າງພຸ້ນດິນແມ່ເຖົ້ານັ້ນ. ແມ່ເຖົ້າອັນນັ້ນ ຫຼານເພິ່ນມາເບິ່ງຢູ່ພີ່ນ້ອງເນາະ. ໂດຍ ເມື່ອກີ້ນີ້ກໍຫຼານລາວໄປເມື່ອກີ້ນີ້. ບໍ່ຕ້ອງຫ່ວງ ເພາະວ່າລູກຫຼານລາວມາເບິ່ງຊຸມື້ຢູ່ດຽວນີ້. ເພິ່ນຄືບໍ່ໄປຢູ່ນຳເນາະ? ບໍ່ຮູ້ຈັກແລ້ວ. ວ່າແລ້ວເພິ່ນກໍມີໜ້າທີ່ໃຫ້ເພິ່ນ. ໂດຍ ວ່າໃຜວ່າເຮົາເນາະ. ວ້າຍ ຝົນຕົກລິນ ເຂົ້າຈີ່ ເຂົ້າຈີ່ເພິ່ນຊິເຮັດສົດໆເລີຍເດ້ພີ່ນ້ອງເນາະ. ບໍ່ມີຮອດຜັກ ນ້ອງສອນ ເບິ່ງຊິມກ່ອນ. ແຊບບໍ່? ຄົນລະອັນ ມີຮອດຜັກ. ນະ ມື້ເຊົ້ານີ້ ເອົາງ່າຍກິນແລ້ວລະເຂົ້າ. ໂດຍ. ກິນເຂົ້າປຽກ. ຈັກໂມງກັນ? 12 ໂມງເລີຍ. ໄວແທ້ເນາະ. ໄວ ຝົນຕົກ ຕ້ອງໄວ້ເຮັດວຽກເຮັດງານນຳພີ່ນ້ອງເອີຍເນາະ ເອົາກັນ. ມາເດີ ກິນເຂົ້າຈີ່ນຳກັນເດີ. ປາຕິໂທ ຄືເຂົາບໍ່ໃສ່ຜັກເນາະ. ມີແຕ່ໝາກແຕງໄງນ້ອງສອນ. ດຽວກັນ ເຂົ້າຈີ່ນີ້ໃໝ່ໆ ກອບໆເລີຍພີ່ນ້ອງເນາະ. ເປັນໃດ? ແຊບ ແຊບເນາະ. ເຂົ້າຈີ່ໃໝ່ໆ ກອບໆເລີຍ ແຊບ. ມື້ວານນີ້ມີໃຜແດ່ມາຫຼິ້ນນຳເຈົ້ານະ? ມີນ້ອງຄົນບ້ານສະກີ. ມີນ້ອງນ້ຳບໍ່? ນ້ອງຫຼານ້ອຍ ນ້ອງເຮງບໍ່? ເອີ. ໂອ້ ລວກປາກຂ້ອຍ. ແລ້ວກໍບ້ານແກ້ງຈວງຫັ້ນ. ຫື? ບ້ານແກ້ງທອງຫັ້ນ. ບ້ານແກ້ງທອງ. ຫົກຄົນເລີຍ. ເນາະ ໄປທາງບ່າວເຜິ້ງໄວ້ວ່ານ້ອງຕົ້ນກ້າ ຍັງບໍ່ໄດ້ເກັບພາບບັນຍາກາດໃຫ້ປ້າລຸງ FC ໄດ້ເບິ່ງເລີຍເນາະ. ຈອກນີ້ໃຊ້ດີຢູ່ດອກ ມັນແຕກ. ກິນແລ້ວຕິດເດ້ນີ້ ກາແຟນີ້. ກ່ອນອ້າຍກິນເລີຍຕິດກາແຟ ມື້ນີ້ເຊົາກິນແລ້ວ. ແຊບ ແຊ ເຕັມ ແຊບ ແຊບຫຼາຍ ແຊບຫຼາຍ. ແອມລຶ ແຊບຫຼາຍ. ຕ້ອງແວ່ກ່ອນ ມີແຕ່ຊິວຂອງເຂົານີ້ ເຈັບປວດ. ນ້ອງອາເຈືອງຄືວ່າເຮັດລາວໄປຂຶ້ນກ້ວຍບໍ່ມື້ນີ້? ມື້ນີ້ ແມ່ນ ລາວໄປແລ້ວ ໄປແລ້ວ. ໃຊ່ ແກກໍຫວຽດຈັກ ບໍ່ ຂຶ້ນເປັນລົດໃຫຍ່ນະ. ແບ່ງກັນເດີ. ມື້ນັ້ນຂ້ອຍລະໄປ. ມື້ນັ້ນເຈົ້າໄປບໍ່? ເນາະ ໃຜເຂົ້າມາແດ່ລະມື້ນີ້ເນາະ ບໍ່ເຫັນບໍ່? ທາງບ່າວຊຽງເຂົາ. ບ່າວຊຽງເຂົ້າມາແຕ່ເຊົ້າພຸ້ນບໍ່? ລາວໄປພຸ້ນ ໄປເຮືອນອາເຈືອງ. ຂ້ອຍໄປວຽກຂ້ອຍ. ແຊບເນາະ ຄັບ ເຈົ້າຈີປາເຕ້ບ້ານເຮົາເອີ້ນ ປາເຕ້ ເຂົ້າຈີ່ປາເຕ້ ບ້ານອ້າຍເອີ້ນ ບ້ານຂ້ອຍເອີ້ນເຂົ້າ ບໍ່ແມ່ນເຂົ້າຈີ່ເດີ ໝີ່ໂອເຈາະໄສ້. ໝີ່ໂອເຈາະໄສ້. ໝີ່ໂອນີ້ຄືເຂົ້າ ຄືຂະໜົມເນາະ. ໂດຍ ໄສ້ນັ້ນຄືວ່າຊີ້ນເດ້ ຊີ້ນ ຄືວ່າເຄື່ອງປຸງມັນນີ້. ໂດຍ ໝີ່ໂອເຈາະໄສ້ ເຈາະໄສ້ວ່າຊັ້ນເນາະ ຢ້ານເດ້ຂ້ອຍ. ແຊບຢູ່ ແຊບ ແຊບ ວ່າລາວເຮັດໃຫ້ສົດໆເລີຍນີ້. ລາວຊິບໍ່ເຮັດໃສ່ໄວ້ເປັນນັ້ນເນາະ ຊິມີເຂົ້າຈີ່ຕ່າງຫາກ ແລ້ວກໍເຄື່ອງຕ່າງຫາກ ແຍກກັນ ເຮົາໄປຊື້ກໍໃສ່ມັນ ໃສ່ເລີຍ. ຢຸດໄດ້ບໍ່ຝົນນີ້? ຄືຊິປ່ອຍຢູ່ເບິດມື້ແລ້ວ ທາງບ່າວໄລເພິ່ນເມືອແລ້ວ ບ່າວໄລເພິ່ນ ໂອ້ຍ. ຍັງຄືເກົ່າເອົາຢູ່. ມັນກໍອ້າຍກັບລຸງເຮີມ. ໂດຍ. ກາລາວກັບບ່າວຊຽງ ສີ່ຄົນນັ້ນ. ບ່າວຊຽງລາວເພິ່ນກໍມາ. ແມ່ນ ທາງອື່ນກໍຊິເປັນທາງລຸງຈັນກັບບ່າວຫຸນ ສາລະວັນ ຂຶ້ນມາພີ່ນ້ອງເນາະ. ສັ່ງຊາວບ້ານໂນນຕົ້ນກ້າແລ້ວ ຈັ່ງຊິ ໂອ້ຍ ຂຶ້ນກັບບ້ານກ່ອນ. ບ່າວບຸນບ້ານປ່າຍັງບໍ່ໄດ້ຂຶ້ນ. ຍັງ. ໜ້າຈະຂຶ້ນມື້ອື່ນບໍ່ຈັກ ພ້ອມກັນບໍ່ຈັກ. ຮະ? ເພິ່ນໜ້າຈະຂຶ້ນມາມື້ອື່ນພ້ອມກັນບໍ່ຈັກຫວາ. ສະແງດ ສະແງດ ແຕ່ວ່າຝົນບໍ່ຕົກນີ້ເຢັນໄປໜ້ອຍເນາະ ແຕ່ຝົນຕົກທຳມະດາ. ໄປບາດນີ້ ພຸ້ນແຫຼະ ໄປນັ່ງຄອຍທາງຢູ່ນອກພຸ້ນແຫຼະ ເອີ ປາກແຫ້ງແທ້ດຽວນີ້. ແຫ້ງ ມັນແຫ້ງຫຼິ້ນມາ. ເອົາ ປ່ຽນບັນຍາກາດພີ່ນ້ອງເອີຍເນາະ ຢູ່ແຕ່ໃນເຮືອນຫຼາຍກະອົບເອົ້າ. ຊິຢຸດຢູ່ບໍ່ ລຸງສອນ ຝົນມື້ນີ້? ຈັກແຫຼະ ມັນຊິຢຸດເອງມັນ ຮອດຊົ່ວໂມງມັນ. ແລ້ວກັນພີ່ນ້ອງເອີຍ. ໂອ້ຍ ຊິໄປໃສໄດ້ດຽວນີ້ ໄປເຮັດວຽກເຮັດງານກໍບໍ່ໄດ້ແລ້ວນີ້ເນາະ. ຖະໜົນທາງກໍຫາກະແຫ້ງໄຂ່ມື້ສອງມື້ ເພາະວ່າຝົນຕົກມາອີກແລ້ວ. ໂດຍ. ເອີຍ ບໍ່ໄດ້ແວ່ຮອດບ້ານໜອງຫົວຊ້ຳພີ່ນ້ອງເນາະ ມື້ນີ້ກໍໄດ້ ເພາະວ່າຝົນຕົກ ລົດຂ້ອຍເຂົ້າບໍ່ໄດ້ດອກ ເພາະວ່າທາງເປື້ອນເດ້ ມາມື້ນີ້ບ້ານແກ້ງຈອງກໍລົດ 10 ລໍ້ຫວຽດ ປີ້ນທ້ອງພະລາງຢູ່. ໂດຍ. ອັນຕະລາຍພີ່ນ້ອງ ຝົນຕົກມື້ນີ້. ນີ້ມັນກໍແຊບຢູ່ເດ້ເນາະ. ໂດຍ ແຊບ ແຕ່ວ່າມັນຮ້ອນ ຂ້ອຍ ຫຼິ້ນຂ້ອຍຈົນວ່າມັນລວກໝົດແລ້ວ. ຫຼິ້ນຂ້ອຍມັນລວກ. ເຮັດດີເດ້ເຈົ້າ ຫຼິ້ນສຸກກໍຢູ່ປາດຈ້ຳແຈ່ວແລ້ວ. ຕົ້ນມະຂາມນີ້ຮານໄວ້ຈັ່ງຊີ້ແຫຼະ. ໂດຍ. ມັນຈັ່ງບໍ່ສູງ ມັນຈັ່ງບໍ່ຖືກສາຍໄຟເດ້. ໂດຍ. ພໍດີຊ່ຳນີ້ ຊ່ຳມັນກໍໃຫຍ່ຂຶ້ນ ໃຫຍ່ຂຶ້ນ ນີ້ກໍເປັນພຸ່ມແລ້ວບາດນີ້. ໂດຍ. ຄອຍແຂ້ວກິນມະຂາມກໍ ໂອ້ຍ ຄືຊິຄັກ ຝົນຕົກເນາະ ຝົນຕົກ ກິນມະຂາມເຈັບທ້ອງເລີຍ. ໄວເຈັບທ້ອງ. ຂາມຫຼາຍຄັບ ມັນບໍ່ຕົກກໍເຈັບທ້ອງຄືເກົ່າ ນ້ອງຊອນເອີຍ. ໂດຍ. ຕົກກໍເຈັບທ້ອງ ບໍ່ຕົກກໍເຈັບທ້ອງ ມະຂາມ. ໝູ່ຈະບອກກິນນີ້ ຄົນໃນບ້ານນີ້. ໃຜກໍມານັ່ງຫຼິ້ນໄດ້ໃນຕາລາງເຮືອນນ້ອງຊອນນີ້ ພີ່ນ້ອງເນາະ. ຖ້າກາງເວັນນະ ກາງຄືນນີ້ ທາງຕູ້ພໍ່ເພິ່ນນອນ ເພິ່ນກໍຮ້າຍຄືກັນເດ້. ດຶກກໍຮ້າຍຄືກັນ ປະມານ 12 ໂມງ 1 ໂມງ ຍັງສຽງແຊວໆ. ແຕ່ຕອນຫົວເວັນແດ່ເພິ່ນບໍ່ຮ້າຍ ເປັນໃຜໃຜກໍຊິຮ້າຍພີ່ນ້ອງເນາະ. ຄົນຜູ້ຊິນອນແຫຼະຊິນອນ ຜູ້ອັນແຊວໆຢູ່ຕະລຸ່ມກັບຕະລາງກໍແຊວໆຢູ່. ເປັນຂ້ອຍ ຂ້ອຍກໍຊິຮ້າຍຄືກັນແຫຼະພີ່ນ້ອງເນາະ. ປົກກະຕິເພິ່ນ ປົກກະຕິເຮົາແຫຼະນີ້. ໂອ້ ເຂົ້າທ່າຢູ່ເດ້. ໂອ້ ເພິ່ນເຮັດຖະໜົນຫົນທາງໄປໄກເດ້ ນ້ອງຊອນເອີຍ. ໂດຍ. ໄປຮອດບ້ານແກ້ງແປເລີຍ ບ້ານແກ້ງແປແຫຼະ. ໂດຍ. ເຂົາເຮັດມາໃໝ່ແລ້ວ. ແມ່ນ ເຂົາເຮັດຕັ້ງແຕ່ດ່ານໃຫຍ່ໄປພຸ້ນ. ເພາະວ່າທາງມັນເພຕັ້ງແຕ່ດ່ານໃຫຍ່ໄປ. ຕອນນີ້ຮອດບ້ານແກ້ງແປ ເຂົາຂູດໄປຊື່ນະ ຂູດໜ້າທາງເກົ່າອອກຊື່ ຂູດອອກ. ຖ້າມັນ ອອກຫັ້ນ ທາງເກົ່າມັນງາມແລ້ວ ນີ້ເຂົາຢາກເສີມ ຈັ່ງໃດ. ທາງໂຕເກົ່າມັນງາມຢູ່ແລ້ວ ເຫັນທຸ່ມແຕ່ເປັນຂຸມຊື່ໆ. ທາງເກົ່າມັນແໜ້ນໜາດີເດ້. ແພ້ກັບທາງໃໝ່ ເບິ່ງບັດລົດໄປນັ້ນຄືເກົ່າເລີຍ. ແຕ່ກີ້ມີທາງຕ່າງຫາກບໍ່? ເຂົາເຮັດໃໝ່ບໍ່? ໂດຍ ເຂົາເສີມສອງແລ້ວ ສອງເທື່ອນີ້ແລ້ວ. ປົກກະຕິຫັ້ນທາງເກົ່ານັ້ນຄັກກວ່າ ມັນແໜ້ນໜາ. ບໍ່ ລົດໃຫຍ່ ນັກວິສະວະກອນເຂົານັ້ນ ເຂົາຄຳນວນອອກມາແລ້ວ ຄືເຂົາຊິເຮັດຫຼາຍລອບ ເຈົ້າເຂົ້າໃຈບໍ່? ຄືເຈົ້າເຮັດອອກມາຄັ້ງແລກນີ້ ມັນບາງ ແມ່ນຢູ່ ເຈົ້າທ່ຽວໄດ້ ມັນທ່ຽວຍັງບໍ່ເພ ແຕ່ວ່າມັນບາງ ເຂົາເລີຍເສີມ ເພາະວ່າລົດ 10 ລໍ້ມັນທ່ຽວຫຼາຍ ເຂົາເລີຍເສີມຂຶ້ນມາໜາກວ່າເກົ່າ ໜາກວ່າເກົ່າ ແລ້ວບາດນີ້ທາງມັນເປດ ແລ້ວມັນເປດ ໂດຍ ເຂົາຂູດໜ້າທີ່ມັນເປດອອກ ກໍເຫຼືອທາງເດີມບາດນີ້. ໂດຍ. ເຫຼືອຊັ້ນທີສອງ ພີ່ນ້ອງເນາະ. ສອງຊັ້ນນະເດ້ນີ້. ອັນນີ້ໄດ້ສອງຊັ້ນແຫຼະເນາະ. ເຂົາປະຢູ່ບ້ານນະ. ເອົ້າ ປົກກະຕິກະຖະໜົນກະຊິກວ້າງກວ່ານີ້ຢູ່ພີ່ນ້ອງເນາະ ແຕ່ວ່າເວລານັ້ນຝົນຕົກ ຝົນຕົກແລ້ວນ້ຳມັນກະພັດຂີ້ດິນລົງມາ ມັນກະຄືທາງງອງ. ນ້ຳມັນແຫ້ງ ຈິງທາງມັນບັກກວ້າງເດ້ນີ້. ກວ້າງ. ດິນທັງໄຫຼລົງມາເຈື່ອນໃສ່ ມັນຄືທາງຮ່ອມຊິວ່ານີ້. ກາແຟຮ້ອນກໍກິນບໍ່ໄດ້ ກາແຟເຢັນກໍກິນບໍ່ແຊບບາດ. ແຊບເນາະ. ນອນບໍ່ຫຼັບເດ້ຍາມມື້ແລງ ກິນກາແຟຫຼາຍ. ມາຕົວະເດີເນາະ ກິນຫຼາຍກໍລ້ຽງຄືກັນໃນກາແຟ. ມື້ນີ້ບໍ່ມີກ້ວຍບໍ່ມື້ນີ້ ບາດອາຫານເຈົ້າເນາະ? ບໍ່ມີ ເຂົາຂາຍໝົດແລ້ວ. ເຂົ້າທ່າປັ່ນເຮືອ. ອ້າຍ ຈັກຊິໄປໃສພີ່ນ້ອງເນາະ ມື້ນີ້ກໍໄດ້ເບິດວຽກເບິດງານແລ້ວບັດນີ້. ລໍຖ້າແຕ່ທາງອາຈານລາວເພິ່ນໂທກໍບໍ່ຕິດ ວ່າຊິສັ່ງໄມ້ ຊິໂທເອົາ ຊິເອົາເບີສັ່ງໄມ້ນຳເພິ່ນເນາະ. ເສົາ ຊິຖາມເລື່ອງລາຄາຕົ້ນເສົາ ແລ້ວກໍ ເຮືອນໃຫຍ່ສ່ຳໃດ? 6 ຄູນ 4. 6 ຄູນ 4. ແມ່ນ 4 ຄູນ 6. ໃຫຍ່ເຕີບຢູ່ເດ້. 4 ຄູນ 6 ນີ້ ຄັນ 5 ຄູນ 6 ສ່ຳເຮືອນເຮົານີ້ເລີຍແຫຼະ. 5 ຄູນ 6 ບໍ່ນີ້? 4 ຄູນ 6 ມັນຊິໄດ້ຍາວໜ້ອຍໜຶ່ງເນາະ. 4 ແມັດໄປສ່ຳຫ້ອງໜຶ່ງໄດ້ພີ່ນ້ອງນະ. ມີປ້າລຸງ FC ເພິ່ນວ່າກັ້ນຫ້ອງໜຶ່ງນີ້ມັນຊິບໍ່ງາມ ເພິ່ນວ່າພີ່ນ້ອງເນາະ. ເອົາ ກໍເບິ່ງຕື່ມອີກພີ່ນ້ອງເນາະ ວ່າມັນອອກມາຊິເປັນແນວໃດ ຄືວ່າແຫຼະ ບ້ານຊ່ອງເຮືອນຊານມັນ 4 ຄູນ 6 ມັນຊິຄ່ອນຂ້າງຍາວ ມັນກໍຊິໄດ້ສອງຊ່ວງ. 3 ຄູນ 6 ກໍຄືສ່ຳເຮືອນເຮົາ 3 ແມັດ. ບໍ່ ບ້ານເຈົ້າໃຫຍ່ເດ້ ບໍ່ໄດ້ນ້ອຍເດ້ນີ້ຮະ. 5 ຄູນ 6 ພຸ້ນເດ້ນີ້ຮະ ກວ້າງນີ້ 5 ແມັດນີ້ ຍາວນີ້ 6 ນີ້ ແຕ່ເຮືອນໃຫຍ່ນີ້. ເສົາເກົ້າຕົ້ນ 5 ຄູນ 6 ບໍ່ແມ່ນນ້ອຍເດ້ນີ້ ໃຫຍ່ເດ້ນີ້. ກັ້ນຫ້ອງກໍໄດ້ສອງຫ້ອງພຸ້ນເດ້ນີ້ ແລ້ວສາມພຸ້ນແຫຼະນີ້ ໜຶ່ງ ສອງ ສາມ ເຮັດເປັນຕົວ L ນີ້ ເຮັດເປັນບ່ອນອັນນັ້ນເນາະ ຄັນວ່າຢາກໄດ້ຫ້ອງຫຼາຍ. ຖ້າວ່າ 4 ຄູນ 6 ນີ້ຊິນ້ອຍກວ່ານີ້ ແຕ່ວ່າມັນຍາວ ຍາວສ່ຳກັນ. ໂດຍ. ເຮົາກໍຊິກັ້ນຫ້ອງໜຶ່ງຢູ່ນີ້ ອັນນັ້ນກໍເຮັດເປັນແບບເປີດໂລ່ງ ບໍ່ໄດ້ເປີດໂລ່ງພີ່ນ້ອງເນາະ ກັ້ນຢູ່ປະມານເຄິ່ງໜຶ່ງ ເຄິ່ງໜຶ່ງ ແລ້ວກໍທາງໜ້າກໍເຮັດເປັນອັນ ໃສ່ລູກຕິ່ງ ຫຼືວ່າຊິກັ້ນຂຶ້ນມາໜ້ອຍໜຶ່ງກໍໄດ້ ເພາະວ່າຢາກນອນຢູ່ຫັ້ນນຳເນາະ. ເອົາ ຕິດຕາມເບິ່ງນຳກັນພີ່ນ້ອງເນາະ. ທາງບ່າວເຜິ້ງກໍມີງົບບໍ່ຫຼາຍດອກພີ່ນ້ອງເນາະ 10 ລ້ານກັບ 3 ແສນກີບຕອນນີ້ພີ່ນ້ອງເນາະ. ເຮົາລຸ້ນຕາມເບິ່ງນຳກັນວ່າຊິໄດ້ອອກມາເປັນແນວໃດ. ອັນຕອນແລກທາງບ່າວເຜິ້ງກໍຊິສັ່ງບ່າເສົາ ແລ້ວກະເສົາອີກຫົກຕົ້ນເນາະ. ຖ້າທາງອາຈານເພິ່ນຢູ່ ບໍ່ເຫັນເພິ່ນຊ້ຳນີ້ ໂທຫາກໍບໍ່ໄດ້ພີ່ນ້ອງເນາະ. ສົງໄສເຂົ້າເຂດບໍ່ມີສັນຍານບໍ່? ໂດຍ. ປົກກະຕິເພິ່ນຊິທ່ຽວມາທາງນີ້ແລ້ວ ເພິ່ນກໍໄປບ້ານສະແລວວ່າຊັ້ນເນາະ. ແຕ່ທາງບ່າວເຜິ້ງເພິ່ນບໍ່ຄ່ອຍເຂົ້າສະແລວພີ່ນ້ອງເນາະ ຊິມາແຕ່ເຮືອນນ້ອງຊອນ. ໂດຍ. ເຮືອນນ້ອງຊອນ ແລ້ວກໍເຮືອນນ້ອງແລວເນາະ. ເຮືອນຜູ້ຍ່າຜູ້ຍິງ ບ່າວເຜິ້ງໄປຢູ່ເຫິງບໍ່ໄດ້ພີ່ນ້ອງ ຈັກເປັນຫຍັງ ມັນບໍ່ຢາກຢູ່ເດ້. ເວົ້າກໍເວົ້າໂລດພີ່ນ້ອງເນາະນີ້. ຖ້າວ່າຢູ່ກັບຜູ້ຊາຍນີ້ແບບນັ່ງນອນຢູ່ກໍໄດ້ຫັ້ນນະເນາະ. ຄັນຢູ່ກັບຜູ້ຍິງແລ້ວຈັກເປັນແນວໃດ ແບບມັນຢູ່ບໍ່ໄດ້ ແບບມັນມີແຕ່ຢາກໄປໄດ໋ ຂ້ອຍໄດ໋ພີ່ນ້ອງເນາະ. ຄືທາງລຸງເຮີມ ໝົດມື້ກໍໄດ້ທາງລຸງເຮີມນີ້ເນາະ. ນ້ອງຊອນນີ້ຊະ? ຂ້ອຍບໍ່ໄຫວ ຂ້ອຍ ບໍ່ໄຫວເນາະ. ຄັນຢູ່ເວລາເຈົ້າຂ້ອຍຊິມັນຄືໂອເຄເນາະ. ເວລາຢາກນອນມັນຍາກ. ແມ່ນແຫຼະ ອັນນີ້ເຮົາຢາກນັ່ງຢາກນອນເນາະ ຢາກຢຽດແຂ້ງຢຽດຂາກໍໄດ້ ສະບາຍ ສະບາຍພີ່ນ້ອງເນາະ. ເພາະວ່າເຮົາເບິດວຽກເບິດງານແລ້ວເດ້ ເຮົາຢາກຣີແລັກ ເຮົາຢາກພັກຜ່ອນເນາະ. ໂດຍ. ເຮົາຢາກນັ່ງຕັດຄລິບ ເອົາແບບຢາກນັ່ງແນວໃດກໍໄດ້ເນາະ. ນີ້ເຂົາກໍຢູ່ວັນນັ້ນແລ້ວ. ເຮົາໂລດ ຍາກ ຈັກຊິຕັດຄລິບ ຊິເປີດສຽງຄືດັງກໍເກງໃຈເພິ່ນ. ອັນນີ້ ໂດຍ ໃຄແດ່ມີຜູ້ຊາຍກັບນ້ອງຊີ້ພີ່ນ້ອງເນາະ. ອອກແບບດຽວກັນພີ່ນ້ອງ ນ້ອງຊອນກໍໄດ້ ບໍ່ມັກຢູ່ກັບຜູ້ຄົນຫຼາຍປານໃດ. ໂດຍ. ທາງບ່າວເຜິ້ງກໍຢູ່ກັບນ້ອງສອງຄົນນີ້ໄດ້ ຢູ່ໃນເຮືອນໃນຊານນີ້ ຊິຢູ່ໃນໃດກໍຢູ່ໄດ້. ໂດຍ. ໄປປ່າໄປດົງນີ້ແຮ່ງມັກ ແຮ່ງມັກໄປເນາະ ມັກເດີນທາງ. ຖ້າວ່າໃຫ້ໄປຢູ່ນັ່ງເຝົ້ານັ່ງຮຽນກັບອັນນ້ອງໆຜູ້ຍິງນີ້ ຈັກເປັນແນວໃດພີ່ນ້ອງເນາະ. ບາງທີເຮົານັ່ງຕັດຄລິບ ເພິ່ນກໍຖາມຊີ້ນະ ເຮົາບັດເປັນຄົນຕົງໆນະ ເຮົາບັດຕອບປົກໄປໂລດຈັ່ງຊີ້ນະ ມັນກໍຊິດູໜ້າກຽດ ເຮົາກໍໄດ້ ໂດຍ ເນາະ. ເອົ້າ ພີ່ນ້ອງເນາະ ກໍຄ່ອຍເປັນຄ່ອຍໄປ ບໍ່ເປັນຫຍັງເນາະ. ເຮົາມັກຢູ່ແນວໃດ ເຮົາກໍຢູ່ແນວນັ້ນ. ຂ້ອຍກໍຄືກັນເດ້ແຕ່ກີ້ເດ້ ແຕ່ດຽວນີ້ມັນຄື ແຕ່ເວລາຂ້ອຍຢາກເສຍນັ້ນອັນນີ້ ຂ້ອຍຊິຫຍັບໄປໄກໆແຫຼະ ຂ້ອຍຢາກຕົດໃສ່ກໍຍາກ ຢາກຕົດໃສ່ກໍຍາກ. ໂອ້ຍເນາະ ຊ່າງວ່າແທ້. ອັນນີ້ໄປຫຼິ້ນສາວນີ້ບໍ່ກ້າຕົດບໍ່ກ້າຫຍັງ ລົງຊິຈາກເຮືອນກ່ອນ ພໍແຮງ. ໂອ້ຍເນາະ ອັນຢູ່ແຕ່ໝູ່ໃຄແດ່ເນາະ ຍ່າງ ໂດຍ ປິ່ນກົ້ນໄປແລ້ວໃສ່ໂລດ ຕຶ້ມ ໂດຍ ໂລດເນາະ. ອັນນີ້ຜູ້ສາວຢູ່ ຢ້ານເລີຍເນາະ ເກັງເລີຍ ຈົນຂຶ້ນອືດພຸ້ນເລີຍເນາະ ເກງໃຈເລີຍ ໂອ້ຍ ນ່ອງຕະຫຼອດ. ເອົາ ທີ່ວ່າອັນນັ້ນບໍ່ໄດ້ນີ້ ຄືເພິ່ນຕົດບໍ່ໄດ້ເລີຍນະ. ເວົ້າຂໍໂທດ ຄືເກງໃຈແທ້. ໂດຍ ຂໍໂທດຫຼາຍເດີ ຄືຕົດບໍ່ໄດ້ວ່າ ເກງໃຈວ່າ ໂດຍ ເກງໃຈວ່າ. ອັນຢູ່ກັບອ້າຍນີ້ສະບາຍ ຍ່າງປິ່ນກົ້ນໄປກໍໃສ່ເລີຍ ປິ່ນກົ້ນຢູ່ພຸ້ນ ເຊັດເລີຍ ປ๊ູດ ອັນນີ້ໃສ່ຜູ້ສາວເຂົາຫົວເລາະ ຈົນກາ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 ຢູ່ ຕາຍ. ເອົາ ອັນນີ້ກໍເວົ້າເລື່ອງ ໄປຫຼິ້ນຜູ້ສາວຄືກັນໄດ້ ຊຸມເຮົາໄດ້ ຄັນຢາກຕຸດນີ້ອົດເອົາເອີຍ ແຕ່ເຮືອນນັ້ນລົງມາກ່ອນ ແລ້ວກໍໃສ່ລົງ ເຕັມທີ່ໂລດບໍ່? ໂດຍ ໄກໆໄດ້ ໄກໆ ຕົດໃກ້ກໍບໍ່ໄດ້ອີກ ເພິ່ນໄດ້ຍິນ. ໂດຍ ພຸ້ນວ່າເຮືອນໂຕນີ້ຢູ່ພຸ້ນ ຢູ່ທາງພຸ້ນແຫຼະ ຕ້ອງຍ່າງໄປພຸ້ນ. ໂດຍ ປະມານ 10 ແມັດພຸ້ນ. ໂດຍ ເພາະວ່າເຮົາໄປຊື້ຂະໜົມໜ້ອຍໜຶ່ງ ແກ້ຕົວເດ້ ຢາກລຸກ. ຢ້ານຫຼຸບບໍ່? ໂດຍ ແລ້ວກໍໃສ່ໄປເລີຍ ແລ້ວຕູດ. ໂອ້ຍ ເມື່ອຍພີ່ນ້ອງເນາະ ກຳລັງຊິອັນ ເຊົາໆໜ້ອຍໜຶ່ງ ເວົ້າເລື່ອງຕົດມາແລ້ວວ່າເມື່ອຍຄັບ ຢາກຫົວບາດນີ້ພີ່ນ້ອງ. ໂດຍ. ເອົ້າເນາະ ກໍເປັນເລື່ອງລາວຂອງຕົດ. ໂອ້ຍ ໂອ້ຍ ພີ່ນ້ອງເນາະ ເຈັບທ້ອງແລ້ວຂ້ອຍກໍໄດ້ບາດນີ້. ເອົ້າ ທາງບ່າວເຜິ້ງກໍຊິຂໍຕົວລ່ຳລາພີ່ນ້ອງເນາະ ລ່ຳລາດ້ວຍ ສະບາຍດີເດີ ສະບາຍດີ. ລ່ຳລາດ້ວຍອັນນີ້ແຫຼະ ໂດຍ ບັນຍາກາດຂອງຕົດເນາະ. ໂດຍ. ຂໍໂທດຂໍອະໄພພີ່ນ້ອງເນາະ ອາດຈະໄດ້ບໍ່ສຸພາບເນາະ. ກະມ່ວນຊື່ນຄາຍຄຽດພີ່ນ້ອງເນາະ. ໂດຍ. ສະຫຼຸບແລ້ວນ້ອງຊອນບໍ່ໄດ້ປູກຜັກເນາະ ດຽວຫາເຮັດບ່ອນອື່ນບ່ອນໃໝ່ເອົາໜ້ອຍເນາະ. ໂດຍ. ຄືຊິໄປກົ່ນມັນມື້ນີ້ ແຕ່ຝົນຕົກ ໄປກົ່ນມັນໝູ່ ແຕ່ຝົນຕົກເລີຍເຮັດບໍ່ໄດ້. ໂດຍ. ເອົ້າ ພີ່ນ້ອງເນາະ ຝົນຕົກ. ສະຫຼຸບ ສຳລັບຄລິບນີ້ ທາງບ່າວເຜິ້ງກັບນ້ອງຊອນກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ໂດຍ ສະບາຍດີເດີ. ຝາກຫຍັງນ້ອງຊາຍ ຝາກຫຍັງ? ຝາກກົດໄລກົດ Subscribe ແດ່ເດີ FC ທຸກຄົນ ຄອມເມັນມາແດ່ເດີ. ໂດຍ. ອີຫຍັງຊອນເຮັດຜິດໄປກໍຂໍໂທດຂໍອະໄພນຳຫຼາຍໆເດີ. ໂດຍ. ໂດຍ ສາທຸ. ໂດຍ ໂດຍເນາະ ເອົ້າເນາະ ຂອບບຸກຂອບໃຈທີ່ເຂົ້າມາຮັບມາຊົມຊ່ອງ YouTube ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ທີ່ສຳຄັນກໍກຳລັງໃຈເນາະ ເບິ່ງຄລິບເບິ່ງພາບໂດຍບໍ່ຂ້າມໂຄສະນາ ເພື່ອເປັນລາຍໄດ້ເນາະ. ທາງທີມງານເຮົາກໍດີອົກດີໃຈ ຂອບບຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເຈົ້າ. ສະບາຍດີ.